ເນາະ ເຮົາຈະມາຕໍ່ຂໍ້ທີສອງ. ຂໍ້ທີສອງເພິ່ນວ່າວັດຖຸ AB ຕັ້ງສາກກັບແກນຕົ້ນ ເຊິ່ງ S ໃຫຍ່ກວ່າ F ອັນນີ້ແມ່ນແວ່ນກົງລຸກ. ເຮົາມີວັດຖຸ AB ຕັ້ງສາກກັບແກນຕົ້ນເນາະ ແລ້ວເຮົາຈະສາຍຈາກຈຸດ B ລັດສະໝີຈາກຈຸດ B ຂະໜານກັບແກນຕົ້ນ ແລ້ວຈະເກີດແສງສະທ້ອນຜ່ານຈຸດ F ແລະ ຕໍ່ໄປເຮົາຈະສາຍຕົວທີສອງ ຄືສາຍຈຸດ B ຄືເກົ່າ ສາຍຈຸດ B ສາຍລັດສະໝີແສງຂອງຈຸດ B ກະທົບໃສ່ໜ້າແວ່ນ ແລ້ວຈະເກີດແສງລັດສະໝີສະທ້ອນກັບຜ່ານຈຸດ C ແລ້ວນີ້ຈະເປັນສ່ວນແກ່ຍາວຂອງຈຸດ B ຕັດກັບສ່ວນແກ່ຍາວຂອງເສັ້ນທີໜຶ່ງ ຈະເກີດເປັນຮູບລວງ A ຂີດ B ຂີດ. ຕົວທີສອງແມ່ນແວ່ນກົງສວດ ແວ່ນກົງສວດກໍຄືກັນເນາະ ຄືເຮົາຈະສາຍລັດສະໝີແສງຂອງເມັດ B ຂະໜານກັບແກນຕົ້ນ ແລ້ວຈະເກີດແສງສະທ້ອນມາລວງນີ້ເນາະ ແລ້ວຈະຂີດສ່ວນແກ່ຍາວຜ່ານເມັດ F ຄືເກົ່າ ຈຸດສຸມ. ຈາກຈຸດ B ຕົວນີ້ເນາະ ຈະສາຍລັດສະໝີແສງຕາມກັບໜ້າແວ່ນ ແລ້ວສະທ້ອນກັບ ແລ້ວຈະຂີດສ່ວນແກ່ຍາວຂອງມັນກັບຄືນມາຜ່ານຈຸດ C ແລ້ວຈະເກີດເປັນຮູບຈິງເນາະ ຄື A ຂີດ ແລະ B ຂີດ ຕັດກັນຢູ່ສອງເມັດນີ້.